ຈະໂອ້ລົມເບິ່ງກ່ອນ ຖາມທາງນ້ອງເພິ່ນໄລ່ງົບເບິ່ງວ່າມັນລວມກັນສອງຄົນນີ້ຊິໄດ້ຈັກລ້ານ ແລະເຮົາຊິຖາມເບິ່ງເຄື່ອງເຮືອນ ຫຼືວ່າບ່າວຕູນຈະເອົາມາສະເພາະໄມ້ ໄມ້ທີ່ວ່າເພິ່ນເຮັດເຮືອນນີ້ນະຕຸ. ເຈົ້າ. ພໍ່ຕູ້ຊິຮູ້ດີຢູ່ດອກ ມັນມີໄມ້ຫຍັງແດ່ຕຸ? ເອົາ ຖາມເຈົ້າກ່ອນ. ເຮັດເຮືອນໄມ້ແປບໍ່ ໄມ້ຫຍັງມັນ? ພວກທີ່ວ່າເຮົາໃຊ້ເຄື່ອງເຮືອນຂຶ້ນໂຄງຫຼັງຄາຫັ້ນເດ້. ມີໄມ້ຫຍັງແດ່? ເອົາ ບ່າວຕູນຊິຖາມທາງພໍ່ຕູ້ລາວກ່ອນ. ໄມ້ອັນນັ້ນມັນໄມ້ດັງ ໄມ້ອັນນີ້ ນັ້ນແຫຼະ ມີໄມ້ຫຍັງແດ່? ໄມ້ແປ ໄມ້ແປລົມ ໄມ້ອັນນັ້ນນະ ໄມ້ຫ້ອຍ ໄມ້ໄປສັງວ່າຫັ້ນແຫຼະ ຄົບມັນແຫຼະ ແບບກັນກັບຖຽງນານີ້ ເຊັ່ນວ່າຊິເຮັດຕັ້ງແບບນີ້ນະ ຫຼືວ່າຊິເຮັດລອຍໄປ ເປັນເສັ້ນແບບເຂົາເວົ້າຫັ້ນ ມັນບໍ່ເປັນໄລ ບໍ່ເປັນດອກ ບໍ່ຈັກ. ບໍ່ຮູ້ບໍ່ເຈົ້າກະ? ບໍ່ຮູ້. ບໍ່ຈັກບໍ່? ບໍ່ຈັກ. ບໍ່ຮູ້ຈັກ. ຕາຍ ພີ່ນ້ອງເອີຍ ທາງເຮົາໂລດ ອັນ ໂອ້ ອາໄສພໍ່ຕູ້ນີ້ແຫຼະ ຄືຊິຮູ້ຈັກແດ່ຫັ້ນນະ. ອາບນ້ຳຮ້ອນ ເພາະອັນຫຍັງເພິ່ນເອີ້ນນະ ພີ່ນ້ອງເອີຍ ຜ່ານນ້ຳຮ້ອນນ້ຳໜາວມາກ່ອນແຫຼະເນາະ. ມັນຊິມີ 5 ຄູນ 15 5 ຄູນ 12 5 ຄູນ 10 ແລ້ວກໍໄມ້ 48 ທີ່ມີເນາະ. ແມ່ນ. ແມ່ນບໍ່? ເຮົາເວົ້າຖືກຢູ່ບໍ່? ແມ່ນ ຖືກ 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 ຮູ້ຈັກກວ່າຂ້ອຍແລ້ວ. ຮູ້ຈັກກວ່າບໍ່? ກໍຕາມທີ່ນັ້ນນະ. ນັ່ງເຝົ້າງົວເຖິກລາວຄັກແທ້ບາດນີ້ ຢ້ານງົວລາວໄປນຳໂຕແມ່ບໍ່? ຄືຈັ່ງວ່າຄັກແທ້ນັ່ງເຝົ້ານີ້ ບໍ່ມີຮອດຫຍ້າໃຫ້ເລັມ. ຕາຍເນາະ ເລີ່ມຕຸ້ຍແລ້ວບາດນີ້ງົວເຈົ້າເນາະຕູ້ເນາະ. ໂຕນີ້ກໍເບິ່ງແດ່ພີ່ນ້ອງເອີຍ ນະ ໂຕນີ້ຄືຕຸ້ຍກວ່າເກົ່າແລ້ວບາດນີ້ພຸ້ນ. ເບິ່ງແດ່ ສາມໂຕໄດ໋ງົວເຖິກ ທາງພໍ່ຕູ້ລາວນີ້ ພໍ່ຂອງນ້ອງນ້ອຍ ໂຕນີ້ອີກ ແລ້ວກໍໂຕນັ້ນນຳແດ່ພີ່ນ້ອງເອີຍ ສາມໂຕ. ເອົາ ພີ່ນ້ອງ ກ່ອນອື່ນກາບສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພົບເຈີກັນເນາະ ໃນຄລິບນີ້ພໍດີລະ ນັ່ງ ຄືຈັ່ງວ່າເຫັນນັ່ງຢູ່ອັນຮົ່ມລູນີ້ຕັ້ງແຕ່ດົນ ນັ່ງເຝົ້າງົວ ເບິ່ງງົວກິນຫຍ້ານີ້ ງົວກິນຫຍ້າ ວ່າເດີ ເຫັນວ່າກໍໄດ້ ໂອ້ ຕັດຊົງຜົມໃໝ່ເນາະຕູ້ເນາະ ດຽວນີ້ເນາະ. ເຈົ້າ. ປາດໂຕ ເອົາ ສຳບາຍດີເດີຕູ້ເດີ. ເຈົ້າ. ສຳບາຍດີ ສຳບາຍດີ ຢູ່ດີມີແຮງ. ເຈົ້າ. ຊິຍາກຫຍັງຫຍ້ານະຕູ້ ນີ້ນະ ໃບລູນີ້ ຕາຍ ຕອນລົງໄວ້ເພິ່ນກິນໂລດແລ້ວນີ້ ຫຼາຍຕົ້ນຢູ່ ຂຶ້ນບໍ່ໄດ້ ມັນຂຶ້ນບໍ່ໄດ້. ເອົາບັນໄດມາກ່າຍນີ້ກໍຂຶ້ນພັນໂລດແຫຼະນີ້ ຕ່ຳໆໜຶ່ງນີ້ນະ. ແມ່ນ. ຕົ້ນມັນ ໂອ້ຍ ເອົາລົງມາໃຫ້ຈັກສາມສີ່ງ່ານີ້ກໍຕຸ້ຍແລ້ວງົວນະ. ແມ່ນ. ນີ້ໄດ້ພໍແຊບໆແດ່ບາດໜຶ່ງເນາະ. ປີດຽວກັນບໍ່ງົວນີ້ ຄືຈັ່ງວ່າຊ່ຳກັນແທ້? ປີດຽວ. ປີດຽວບໍ່? ເຈົ້າ. ເຖິກເບິດສາມພີ່ນ້ອງ. ເຈົ້າ. ເຂົາພໍ່ຄ້າເພິ່ນເຄີຍໃຫ້ລາຄາຢູ່ບໍ່ນີ້? ໂອ້ຍ ພໍ່ຄ້າບໍ່ ພໍ່ຄ້າ ມັນບໍ່ຄືໄປຊື້ຂອງເຂົາ. ໄປຊື້ຂອງເຂົາໜ້ອຍກໍພໍແລ້ວ. ຈັ່ງໃດຈັ່ງວ່າມັນບໍ່ຄື? ມັນບໍ່ຄືແລ້ວ ເຄິ່ງຢູ່ເຄິ່ງກິນ ໄປຊື້ຂອງເຂົາພໍແລ້ວ. ເຮົາໂຍກໍບໍ່ລຸກ ເງິນນຳແສນນີ້ ລົງຕະຫຼາດບໍ່ໄດ້ຂອງໄດ້ກິນ. ບໍ່ນະ ເຮົາຖາມວ່າພໍ່ຄ້າເພິ່ນມາ ເຄີຍມາຖາມຊື້ງົວນຳເຈົ້າຢູ່ບໍ່? ຢ່າງເກັ່ງເຂົາໃຫ້ໂຕ 6 ລ້ານໝົດເທົ່ານັ້ນ. ຕໍ່ໂຕ 6 ລ້ານນີ້ກໍຊິປະມານ ເປັນເງິນບາດກໍຊິປະມານໝື່ນນີ້ແຫຼະພີ່ນ້ອງ. ແມ່ນ. ປະມານໝື່ນໜຶ່ງ. ພໍ່ຕູ້ຢາກໄດ້ເທົ່າໃດຊະ? ໂອ້ຍ ຢາກໄດ້ຫຼາຍ. ຮະ? ຢາກໄດ້ ໂຕລະ 10 ພຸ້ນເລີຍ. ຮະ? ໂຕລະ 10 ພຸ້ນເລີຍ ໂຕ 20 ພັນພຸ້ນເລີຍ. ໂຕລະ 20 ພັນ ຢາກໄດ້ໂຕລະ 20,000 ພຸ້ນບໍ່? ເຈົ້າ. ປາດໂທ້ ມັນກໍຍາກໆແຫຼະຕູ້ເອີຍ ງົວຄູ່ມື້ນີ້ ມັນບໍ່ຄືສະໄໝແຕ່ກ່ອນ. ແມ່ນ. ແມ່ນບໍ່? ແມ່ນ ແມ່ນ ແມ່ນ. ຄຳສະໄໝແຕ່ກ່ອນນະເຮົາເຊື່ອ ເຂົາວ່າທອມແບບໃຫ້ເຕັມເຖິກແດ່ ຊ່ຳໂຕນີ້ກັບອັນໂຕນີ້ນີ້ມີສິດຮອດ. 20,000 ນະ. ຊັ້ນວ່າສະໄໝແຕ່ກ່ອນມັນ ງົວມັນບໍ່ໄດ້ນັບ ອັນນີ້ກວ່ານີ້ອີກ. ໂດຍ. ງົວເຮັດວຽກແກ່ກຽນແກ່ຫຍັງ. ແມ່ນ. ຫາກວ່ານ້ຳໜັກມັນກວ່ານີ້ ເປັນຊີ້ນເປັນໜັງ. ໂດຍ. ດຽວນີ້ ໂອ້ຍ ແລ້ວໂລດ. ມັນລາຄາມັນບໍ່ໄດ້ພີ່ນ້ອງເອີຍ ຄືປັດຈຸບັນນີ້ ລາຄາມັນບໍ່ແພງຄືແຕ່ກ່ອນ. ງົວບໍ່ໄດ້ເຮັດວຽກເຮັດງານ ບັດນີ້ແຮ່ງວ່າຍອດໆວິວໆໄປ ຍອດໆວິວໆ ໄດ້ກັບທຸກຄົນ. ມັນຍາກໆຢູ່ເນາະ ເພາະວ່າມັນ ສະໄໝແຕ່ກ່ອນມັນແກ່ກຽນແກ່ຫຍັງວັນນີ້ ໂອ້ຍ ບໍ່ເວົ້າ ໃຜກໍຢາກໄດ້ງົວເຖິກ ລາຄາກໍແພງ. ດຽວນີ້ມັນສະໄໝດຽວນີ້ແລ້ວ ຄັນໄດ້ໂຕລະ 10,000 ສາມໂຕນີ້ກໍ 30,000 ໃຊ່ ສົມມຸດເນາະ ຄັນເຂົາວ່າເພິ່ນວ່າ ຊ່ຳພໍ່ຕູ້ເວົ້ານີ້ ເຮົາວ່າຈະຍາກແຫຼະຕູ້ເອີຍ. ຍາກ. ຄັນເຈົ້າຢາກໄດ້ 20,000 ນີ້ ຍາກ ຍາກ ຕໍ່ໂຕນີ້ ຍາກ ມັນບໍ່ຄືສະໄໝແຕ່ກ່ອນນະ. ເອົາ ຖ້າສົມມຸດວ່າຂາຍໄດ້ອີ່ຫຼີນີ້ ພໍ່ຕູ້ຊິຢາກໄດ້ໂຕເທົ່າໃດນີ້? ຂາຍ ໂຕນີ້ ແຕ່ລະໂຕນີ້. ແມ່ນ ສົມມຸດວ່າຂາຍໄດ້ອີ່ຫຼີນະ ບໍ່ໃຫ້ແບບວ່າເກີນລາຄາອັນພໍ່ຄ້ານະ ແບບວ່າພໍໄປພໍມາເຮົານີ້ນະ. ເອີ ພໍ່ຄ້າເຂົາກໍໃຫ້ໂຕ 6 ລ້ານ. ເພິ່ນໃຫ້ໂຕ 6 ລ້ານ ແຕ່ພໍ່ຕູ້ຢາກໄດ້ເທົ່າໃດນະ? ເພີ່ມຂຶ້ນມາເທົ່າໃດ? ໂອ້ 10 ລ້ານພຸ້ນແຫຼະ. ຢາກໄດ້ 10 ລ້ານ ມັນກໍຊ່ຳເກົ່າຫັ້ນແຫຼະ 10 ລ້ານກໍສອງ ມັນກໍໝື່ນ ເກືອບ 20,000 ພຸ້ນແຫຼະຕໍ່ໂຕ. 20,000. ເອີ ມັນຫາກຍາກເດ້ພີ່ນ້ອງ. ຍາກ ບໍ່ແມ່ນວ່າເວົ້າໄດ້ໂຕ ຕໍ່ໂຕໜຶ່ງນີ້ ບໍ່ຕູນ ອັນນີ້ຕາມທີ່ເຫັນ ເຮົາເຫັນມານະ ແຖວເຂດທາງບ້ານເຮົາ ໂຕຊ່ຳນີ້ນີ້ 10,000 ນີ້ ໂປ້ ຍັງບືນແຫຼະ. ບືນ. ເອີ ຖ້າວ່າໂຕ 15,000 ນີ້ກໍຍັງທັງຍາກອີກຢູ່. ຍາກເລີຍ. ບໍ່ແມ່ນວ່າເວົ້າດອກ. ແມ່ນ ງົວແຕ່ເກົ່າ ງົວເຮັດວຽກເຮັດງານ ແກ່ເລາະແກ່ກຽນ ມັນຫາກວ່າມັນຫຍ້າບໍ່ອຶດ. ດຽວນີ້ມັນບໍ່ມີຮອດຫຍ້າ. ບໍ່ມີນີ້ແຫຼະຫຍ້າ. ໄດ້ຈັກປີແລ້ວງົວສາມໂຕນີ້? ງົວສາມໂຕນີ້ບໍ? ແມ່ນ. 2 ປີ. 2 ປີແລ້ວ. ອໍ ລ້ຽງ 2 ປີແລ້ວ. ບໍ່ຕຸ້ຍບໍ່ພີວ່າແລ້ວ ຊັ້ນວ່າມັນຢອດມັນຍິ້ວໄປແລ້ວກໍແລ້ວ ແລ້ວຢອດແບບຄົນນີ້ນະ. ຈັກຊິໃຫ້ມັນຕຸ້ຍແນວໃດເດ ຕຸ້ຍເບິ່ງດີກວ່ານະ ຫຍ້າກະເນາະ ມີແຕ່ດິນແຮ່. ມີແຕ່ດິນແຮ່. ມັນພັດບໍ່ກິນແລ້ວ ຍັງດີແລ້ວ ມັນຍັງຕຸ້ຍຊ່ຳນີ້. ແບບກັນກັບນາ ແບບກັນກັບນາຄົນ. ເອີ ເຮົາດິນເຮົາ ອັນນັ້ນແຫຼະ ໝໍນັ້ນມາ ຄົນຕັດໄມ້ວິກ ຄົນແຖວຊຳເໜືອ. ໂອ້ຍ ເບິ່ງດິນ ເພິ່ນວ່າແນວໃດ? ເພິ່ນວ່າດິນນີ້ຢ່າງໃດກໍບໍ່ເກີນ 20 30 ເນາະ. ຊັ້ນໄດ້ໝົດທີ່ພວກ ເບິດທີ່ພວກນີ້. ໜຶ່ງ ແມ່ນຄວາມມັນນີ້ ໜຶ່ງມັນເປັນນານູນນະພີ່ນ້ອງ. ແຕ່ແມ່ນຄວາມມັນນາດິນດາກດິນແດງນີ້ໝົດພື້ນແລ້ວມັນ. ຊັ້ນນາຂ້ອຍນີ້ ໂອ້ຍ ໄຮ່ໜຶ່ງສອງໄຮ່ ເອີ ແມ່ນແລ້ວ ຂ້ອຍ ມັນຕ່າງກັນ. ເອີ ຕ່າງກັນ ມັນບໍ່ຄືກັນນາຕີນບ້ານນີ້ ນາຕີນບ້ານ ນາບົກນາທາມ ມັນແນວໜຶ່ງໄດ໋. ມັນໂດດຍາກເນາະຕຸເນາະ. ຍາກໄດ໋. ມັນນູນຢູ່ຈັ່ງຊີ້ນະພີ່ນ້ອງ. ນາຫຼາຍກັນ ເຮົາມັນບໍ່ຢາກກຸ້ມກິນ. ມັນໂດດແນວນັ້ນເນາະ. ຄືວ່າແຫຼະ ບໍ່ຢາກກຸ້ມ ເນາະ ນັ່ງ ນຳນາບົກນາທາມມັນ ພໍ່ຕູ້ກັນຈັກໜ້ອຍໜຶ່ງ. 20 30 ໄຮ່. ເອີ ໄຮ່ໜຶ່ງສອງໄຮ່ໄດ້ ນາບົກນາທາມແນວໃດກັນ ດຽວໄດ້ແບບດ້ອຍແບບນະ ຄືໝູ່ເວົ້າທີ່ໃດ. ແມ່ນ. ຄືນາໝໍຫຼັງ ນາໄຮ່ດຽວກໍຍັງໄດ້ຮອດ 150 ພຸ້ນ. ແຕ່ລະປີຍັງບໍ່ໄດ້ ເພິ່ນເຫຼືອເບິ່ງນາມັນກໍຊ່ຳມັນນີ້ພຸ້ນ ໄປພຸ້ນ ພຸ້ນ ອຶງຕຶງຢູ່ແຕ່ລະໄຮ່ເດ້. ເອີ ຈ້າງໝູດຳ ຈ້າງນີ້ມັນກໍບໍ່ຫຼຸບ. ບໍ່ຫຼຸບ ອັນນີ້ຈ້າງນີ້ຍັງເກັ່ງກັນ ໃສ່ປຸຍສີ່ສອບ ສາມສອບ ເຈົ້າກໍໝົດເຄແລ້ວເດ້ບາດ. ບໍ່ມີ. ເບິດເຄແລ້ວຕິ. ເອີຍເນາະ. ນານີ້ນາ ນາເຮັດເຮ ໄດ້ຮອດສອງ ສາມ ສີ່ ຫ້າຖົງກໍຍ່ອຍ 4-5 ເຮັກຕາກໍບໍ່ກຸ້ມກິນ. ມັນບໍ່ງາມປານໃດນະ ຊິວ່າແລ້ວກະ ເນາະ. ເອົາ ພີ່ນ້ອງເອີຍ ກໍພໍດີ ທາງບ່າວຕູນທີ່ນີ້ ພີ່ນ້ອງມາແອ່ນລົມ ພໍດີທາງນ້ອງພັດໄຊຖ່າຍຄລິບຢູ່ເນາະ ດຽວທາງບ່າວຕູນຈະໂອ້ລົມຖາມ ນ້ອງເພິ່ນຂຶ້ນມາຮອດແລ້ວ ກໍຄືຈະຖາມງົບໃນນ້ອງພັດໄຊ ວ່າຍັງເຫຼືອເທົ່າໃດກັນແທ້ ຫຼັງຈາກທີ່ພານ້ອງເພິ່ນໄປກົງໄປກວດຈັ່ງຊີ້ນະພີ່ນ້ອງ. ແລ້ວກະຢູ່ນຳບ່າວຕູນນີ້ມີຢູ່ 6 ລ້ານ ທີ່ບ່າວຕູນມາແຈ້ງນ້ອງເພິ່ນແລກໆພຸ້ນແຫຼະເນາະ. ແຕ່ບ່າວຕູນກໍຖາມແລ້ວລະວ່ານ້ອງເພິ່ນນະ ລະຫວ່າງລົດກັບເຮືອນ ຊິເລືອກຕົວໃດ ນ້ອງເພິ່ນຕັດສິນໃຈວ່າເອົາເຮືອນກ່ອນວ່າຊັ້ນ. ເລື່ອງລົດນີ້ກະຢາກໄດ້ຢູ່ ແຕ່ກະຍັງບໍ່ສ່ຳເຮືອນວ່າຊັ້ນ ເຮືອນນີ້ສຳຄັນກວ່າວ່າຊັ້ນ. ຖາມວ່າລົດສຳຄັນບໍ່ ກໍສຳຄັນ ສຳຄັນໃນການໄປການມາ ຍາມເຈັບເປັນອຸ່ນໆຫັ້ນນະພີ່ນ້ອງ ມັນກໍຊິສະດວກສະບາຍແດ່. ເຮືອນນີ້ກໍແນ່ນອນລະພີ່ນ້ອງເອີຍ ຖືວ່າຄວາມຝັນຂອງໃຜຫຼາຍໆຄົນເນາະ. ຢ່າງໜ້ອຍຄຳວ່າມັນໄດ້ຂຶ້ນຊື່ວ່າເປັນເຮືອນເຮົາ ມີເຮືອນຢູ່ນີ້ ມັນອຸ່ນໃຈໂລດເນາະ. ແມ່ນ. ມັນສະບາຍໂລດເນາະ. ແມ່ນ. ເຮັດວຽກເມື່ອຍໆ ໄປໃສມາໃສກະຢ່າພີ່ນ້ອງເອີຍ. ເຈົ້າ. ມາເຮືອນເຮົາ. ແມ່ນ. ມີໝ່ອງຫຼັບໝ່ອງນອນຈັ່ງຊີ້ນະ ພີ່ນ້ອງເນາະ. ມີບ່ອນພັກບ່ອນເຊົາ. ແມ່ນ. ແລ້ວບັດນີ້ແຫຼະ ທາງລູກສາວເຈົ້າວ່າເລືອກເຮືອນວ່າຊັ້ນ ເຮົາກໍເລີຍວ່າຈະໂອ້ລົມເບິ່ງກ່ອນ ຖາມທາງນ້ອງເພິ່ນໄລ່ງົບເບິ່ງວ່າມັນລວມກັນສອງຄົນນີ້ຊິໄດ້ຈັກລ້ານ ແລະເຮົາຊິຖາມເບິ່ງເຄື່ອງເຮືອນ ຫຼືວ່າບ່າວຕູນຈະເອົາມາສະເພາະໄມ້ ໄມ້ທີ່ວ່າເພິ່ນເຮັດເຮືອນນີ້ນະຕຸ. ເຈົ້າ. ພໍ່ຕູ້ຊິຮູ້ດີຢູ່ດອກ ມັນມີໄມ້ຫຍັງແດ່ຕຸ? ເອົາ ຖາມເຈົ້າກ່ອນ. ເຮັດເຮືອນໄມ້ແປບໍ່ ໄມ້ຫຍັງມັນ? ເອີ ພວກທີ່ວ່າເຮົາໃຊ້ເຄື່ອງເຮືອນຂຶ້ນໂຄງຫຼັງຄາຫັ້ນເດ້. ມີໄມ້ຫຍັງແດ່? ເອົາ ບ່າວຕູນຊິຖາມທາງພໍ່ຕູ້ລາວບັດ. ໄມ້ອັນນັ້ນມັນໄມ້ດັງ ໄມ້ອັນນັ້ນ. ນັ້ນແຫຼະ ມີໄມ້ຫຍັງແດ່? ໄມ້ແປ ໄມ້ແປລົມ ໄມ້ອັນນັ້ນນະ ໄມ້ຫ້ອຍ ໄມ້ໄປສັງວ່າຫັ້ນແຫຼະ ຄົບມັນແຫຼະ ແບບກັນກັບຖຽງນານີ້ແຫຼະ ເຊັ່ນວ່າຊິເຮັດຕັ້ງແບບນີ້ນະ ຫຼືວ່າຊິເຮັດລອຍໄປ ເປັນເສັ້ນແບບເຂົາເວົ້າຫັ້ນ ມັນບໍ່ເປັນໄລ ບໍ່ເປັນດອກ ບໍ່ຈັກ. ບໍ່ຮູ້ບໍ່ເຈົ້າກະ? ບໍ່ຮູ້. ບໍ່ຈັກບໍ່? ບໍ່ຈັກ. ເອີ ບໍ່ຮູ້ຈັກ. ຕາຍ ພີ່ນ້ອງເອີຍ ທາງເຮົາໂລດ ອັນ ໂອ້ ອາໄສພໍ່ຕູ້ນີ້ແຫຼະ ຄືຊິຮູ້ຈັກແດ່ຫັ້ນນະ. ອາບນ້ຳຮ້ອນ ເພາະອັນຫຍັງເພິ່ນເອີ້ນນະ ພີ່ນ້ອງເອີຍ ຜ່ານນ້ຳຮ້ອນນ້ຳໜາວມາກ່ອນແຫຼະ. ບໍ່ຮູ້ຊັ້ນບໍ່? ບໍ່ຮູ້. ຕາຍ ພວກຄືພວກຄາງມາເດ້ຊະ. ເອີ ຄືຄາງມັນກໍ ຄືຄາງມັນ ເອີ ຊັ້ນຊິໄລ່ຄືຄາງມັນບໍ່ໄລ່ໃສ່ອັນນັ້ນກໍ ຄືຄາງມັນກໍໄດ້ຄືກັນ. ຄືຄາງມັນ ໄມ້ດັງໄມ້ນັ້ນມັນ ເພາະວ່າຕາມທີ່ບ່າວຕູນອັນນີ້ນີ້ພີ່ນ້ອງ ມັນມີຫ້າອັນ ຖ້າສົມມຸດວ່າເຮືອນ ເຮັດເຮືອນຊົງໂມເດີນ ເຮືອນໄມ້ນີ້ ພວກຄືພວກຄາງມັນນີ້ ມັນຊິ ໄມ້ໂຕນີ້ຊິໃຫຍ່ແດ່ ຮັບນ້ຳໜັກ. ແມ່ນ. 5 ຄູນ ອີຫຍັງ ໜ້າ 15 ຄູນ 5 ເນາະ. ຄວາມໜາເພິ່ນນະ ພີ່ນ້ອງເອີຍ ແຂງເພິ່ນນະ. ແມ່ນ. ເນາະ ມັນຊິມີ 5 ຄູນ 15 5 ຄູນ 12 5 ຄູນ 10 ແລ້ວກໍໄມ້ 48 ທີ່ມີເນາະ. ແມ່ນ. ແມ່ນບໍ່? ເຮົາເວົ້າຖືກຢູ່ບໍ່? ແມ່ນ ຖືກ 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 ຮູ້ຈັກກວ່າຂ້ອຍແລ້ວ. ເອີ ຮູ້ຈັກກວ່າບໍ່? ກໍຕາມທີ່ນັ້ນນະ ພີ່ນ້ອງເອີຍເນາະ ເພາະວ່າໂຕໜ້າ 15 ນີ້ ຊິເປັນໂຕຮັບນ້ຳໜັກ ໂຕເປັນພວກຄືພວກຄາງມັນຫັ້ນເນາະ. ເພາະວ່າມັນ ໂຕຮັບນ້ຳໜັກຊິໃຫຍ່ແດ່ ຊິໜາແດ່ຫັ້ນນະ. ແຕ່ວ່າຫຍັບຂຶ້ນມາອີກກໍ 5 ຄູນ 12 5 ຄູນ 12 ແລ້ວກໍມາ 5 ຄູນ 10 ໄມ້ 48. ເນາະ. ໄມ້ສີ່ແປດ ພວກເຮັດນີ້ມັນນີ້ແຫຼະພີ່ນ້ອງ ເຊັ່ນປອກເຊັ່ນຝານະ. ອັນນີ້ຍົກຕົວຢ່າງ ມັນເຮັດເຮືອນໄມ້ຫັ້ນນະ. ແຕ່ວ່າອັນນີ້ນີ້ ດຽວຊິຖາມເບິ່ງພໍ່ຊ່າງກ່ອນ ວ່າລາວສັ່ງມາໃຫ້ເຮືອນນ້ອງອູນ້ອງອີ ເຮັດເຮືອນນ້ອງອູນ້ອງອີນັ້ນ ມັນມີໄມ້ຫຍັງແດ່ ໃຊ້ຈັກເສັ້ນຈັກເສັ້ນ ໄມ້ໂຕນີ້ມີຈັກໂຕ ໄມ້ໂຕນີ້ມີຈັກໂຕຫັ້ນນະ ແລ້ວຈັ່ງຊິໄດ້ສັ່ງມາຖືກຫັ້ນນະ. ແມ່ນ. ແລ້ວກະມັນຈັ່ງຊິບໍ່ເປືອງງົບຫັ້ນນະ. ຖ້າວ່າມັນພໍງົບໃນສ່ວນນັ້ນນະພີ່ນ້ອງ ຖ້າວ່າມັນພໍແລ້ວກະບ່າວຕູນຈະສັ່ງໃນຊຸດນັ້ນແຫຼະມາກ່ອນ. ສັ່ງຊຸດນັ້ນລະມາກ່ອນ ເອົາມາໄວ້ໃຫ້ກ່ອນ. ແມ່ນ. ຖ້າວ່າມັນເບິດງົບ ທາງບ່າວຕູນກະໂຈະກ່ອນ. ແມ່ນ. ຖ້າຫາກວ່າມີງົບເຂົ້າມາເພີ່ມຕື່ມ ມີງົບເຂົ້າມາເພີ່ມຕື່ມ ທາງບ່າວຕູນກໍຈະດຳເນີນການໃຫ້ຕໍ່. ຖ້າສົມມຸດວ່າເຮົາໄດ້ເຄື່ອງເຮືອນມາແລ້ວເນາະ ສະເພາະຊຸດນັ້ນ ມັນກໍຍັງຊິຂາດຢູ່ໂຕທີ່ວ່າຄ່າຊ່າງ ແຜ່ນອາລູຊິງ. ຄ່າຊ່າງນີ້ເຫັນທາງນ້ອງພັດໄຊເວົ້າວ່າ ພໍ່ໃຫຍ່ຍາວນີ້ລາວເອົານຳຢູ່ 15,000 ບາດວ່າຊັ້ນພີ່ນ້ອງ. 15,000 ບາດ. ໃສເນາະໂທລະສັບບ່າວຕູນ ມັນ ບ່າວຕູນຊິໄລ່ມັນກ່ອນ. ອັນນີ້ບ່າວຕູນໄດ້ຄ່າວໆ ເອົາແບບອັນຕາມເຣດເງິນຫັ້ນເດີເນາະ. ເຈົ້າ. ລອງເບິ່ງ ບ່າວຕູນຊິໄລ່ຕົວເລກກົມໆ. ອັນນີ້ຍົກຕົວຢ່າງຂຶ້ນມາຊື່ໆ ພີ່ນ້ອງເອີຍ ເບິ່ງ ເຮົາຊິໄລ່ໃຫ້ເບິ່ງ ເພິ່ນ 1,000 ບາດ ສົມມຸດເນາະ ສົມມຸດວ່າ 1,000 ບາດແລກເປັນກີບ ມັນຊິໄດ້ເທົ່າໃດ? 680 ເນາະ. ເອົາ ໄລ່ເບິ່ງ 680 ຄູນ 15,000 ບາດ 680 ນີ້ 680,000 ຕໍ່ 1,000 ບາດ. 680 ມາຄູນ 15,000 ບາດ ຊິຕົກຢູ່ປະມານ 10 ລ້ານກັບ 2 ແສນ ພີ່ນ້ອງເອີຍ. ອັນນີ້ບ່າວຕູນໄລ່ຕົວເລກກົມໆ ຖ້າສົມມຸດວ່າ 1,000 ບາດ ເຣດເງິນກີບຢູ່ປະມານ 680,000 ຫັ້ນນະຕຸ. ຖ້າວ່າເຣດມັນຂຶ້ນ ຫຼືວ່າເຣດມັນລົງ ກະຈັ່ງຄ່ອຍວ່າກັນອີກເທື່ອໜຶ່ງຫັ້ນນະ. ນີ້ຄ່າຊ່າງ ອັນນີ້ນະ ສົມມຸດຫັ້ນນະ. ປະມານນັ້ນພີ່ນ້ອງເອີຍ ປະມານ 10 ລ້ານກັບ 2 ແສນ. ຄ່າຊ່າງບໍ່? ແມ່ນ ເພາະວ່າລາວເອົານຳຢູ່ວ່າ 15,000 ວ່າຊັ້ນຫັ້ນນະ. ອັນນີ້ເພິ່ນມາເຮັດເຮືອນເອງບໍ່? ພໍ່ຊ່າງລາວມາເຮັດເຮືອນນ້ອງອູນ້ອງອີ. ເຮັດແລ້ວບໍ່? ເພິ່ນຂຶ້ນໂຄງມາຫຍັງໄວ້ເດ້. ມີແຕ່ເພິ່ນຊິໃສ່ແປ້ນລົມ ແລ້ວກໍຕີແອ້ມທວນຫັ້ນ ເບິດຫັ້ນ ແລ້ວກໍແມ່ນຈົບແຫຼະ. ເພາະວ່າມັນເບິດງົບແລ້ວພີ່ນ້ອງ ເຮືອນນ້ອງອູນ້ອງອີກໍໄດ້. ຄຳວ່າມາກໍແມ່ນຊື້ແຜ່ນອາລູຊິງມາມຸງຫັ້ນນະ. ຖ້າວ່າຄືເຮືອນນ້ອງນ້ອຍນີ້ຍັງບໍ່ໄດ້ແທ້ ກະເຮືອນລູກສາວເຈົ້ານີ້ຂຶ້ນໂຄງມຸງຫຼັງຄາ ຢ່າງໜ້ອຍກໍຍັງດີຫັ້ນນະເນາະ. ເຈົ້າ. ເພາະວ່ານັບມື້ແລ້ວພີ່ນ້ອງ ຄຳຂຶ້ນໂຄງໄວ້ແລ້ວນີ້ກະຟ້າລົງຝົນກໍຊິຕົກ ຊິຫຍັບມາຮອດແຫຼະ. ເບິດເດືອນນີ້ກໍເລີ່ມແລ້ວ. ເດືອນ 5 ເດືອນ 6 ເດືອນ 7 ຫຍັບເຂົ້າໄປແລ້ວບາດນີ້. ຊິເຂົ້າຊ່ວງລະດູໜ້າຝົນແລ້ວ. ຖ້າວ່າເຮົາໄດ້ຂຶ້ນໂຄງມຸງຫຼັງຄາແລ້ວກໍໂອເຄຫັ້ນນະພີ່ນ້ອງເອີຍ. ຢ່າງໜ້ອຍກໍພໍໄດ້ມີບ່ອນພັກບ່ອນເຊົາເນາະ. ແມ່ນ. ສົມມຸດວ່າໄປລຳໄຮ່ລຳນາຢູ່ໃກ້ໆຫັ້ນກໍຍັງໄຄເດ້ ພໍໄດ້ເຂົ້າໄປຊົນຫຼົບແດດຫຼົບຝົນ. ໂອ້ ພໍ່ຊ່າງມາເຮັດເຮືອນນ້ອງອູນ້ອງອີແລ້ວເນາະ. ໂອ້ຍ ເພິ່ນມາຫຼາຍໆມື້ແລ້ວ. ແຕ່ເພິ່ນກໍຢຸດໄປນີ້ແລ້ວ ຫວ່າງອັນສອງມື້ແລ້ວເພິ່ນບໍ່ໄດ້ມາ ມື້ວານນີ້ກັບມື້ນີ້. ວ່າຊັ້ນນະ ກັບມາກໍແມ່ນມາມື້ອື່ນ. ກໍຟັງເບິ່ງ ຖ້າເພິ່ນບໍ່ຕິດວຽກຕິດງານຫຍັງຫັ້ນນະ. ແມ່ນ. ກໍເລີຍວ່າ ຖ້າເພິ່ນເຮັດເພິ່ນແລ້ວນັ້ນກໍແມ່ນເບິດແຫຼະ ຄັນບໍ່ມີຕໍ່ເຮົາກໍໄດ້. ແມ່ນ. ຖ້າວ່າມີມາກໍແມ່ນນ້ອງນ້ອຍນີ້ຕໍ່ຫັ້ນນະ. ກໍຊິໄດ້ຫາລາວຫັ້ນແຫຼະພີ່ນ້ອງເອີຍເນາະ. ກໍໜຶ່ງມາລາວເອົາມັນກໍບໍ່ແພງແດ່. ລາຄາມັນກໍຍ່ອມເຍົາຫັ້ນນະ. ແບບກັນເອງກັນເອງ ລາວກໍໄດ້ຕ່າງຊ່ອຍກັນ ຕ່າງຊ່ອຍກັນ. ຄົນອື່ນມັນ ບໍ່ໄດ້ແລ້ວສ່ຳນັ້ນ ບໍ່ໄດ້ ບໍ່ໄດ້. ເຂົາ ບໍ່ຫຼຽວອີກ ມັນ ແມ່ນ ບໍ່ອຶດດອກ ຊ່າງເຂົາບໍ່ຫຼຽວ. ເພິ່ນບໍ່ໄດ້ບົດໃນລາຄາຊ່ຳນັ້ນນະ ຊິແພງກວ່າຈັ່ງຊີ້ນະພີ່ນ້ອງ. ກໍຊິວ່ານີ້ ນັ້ນແຫຼະ ເຮົາກໍໄດ້ວ່າ ລາວກໍແບບຕ່າງຊ່ອຍ. ມັນກໍຄ່ອນຂ້າງຈະຍາກແດ່ໜ້ອຍໜຶ່ງຫັ້ນແຫຼະພີ່ນ້ອງ ເພາະວ່າໜຶ່ງມາກໍມັນຟືນໄຟມັນບໍ່ມີ. ໄມ້ຕອກຂອກຕານນີ້ກໍຊິບໍ່ກ້ຽງປານໃດແຫຼະ. ເພາະວ່າມັນບໍ່ມີໄຟຟ້າເດ້. ບໍ່ມີໄຟຟ້າກົບເຫຼົາມົງເຫຼົາໄມ້ຈັ່ງຊີ້ນະ. ໄຟມັນບໍ່ມີເນາະ. ຄັນໄດ້ຟືນໄດ້ໄຟ ເຮັດໄຄ ເຮົາກໍເລີຍກົບໄດ້ຫຍັງໃຫ້ມັນກ້ຽງມັນໄກວ. ຫັ້ນນະ ເຮົາກໍເຮັດຊ່ຳທີ່ເຮົາມີຫັ້ນແຫຼະພີ່ນ້ອງເອີຍ. ຕັດໄມ້ຕັດຕອກກໍຍັງພໍໄດ້ຢູ່ ໃຊ້ເລື່ອຍໃຊ້ຫຍັງເອົາຫັ້ນແຫຼະ. ນັ້ນແຫຼະ ຟັງເບິ່ງເຮົາກໍໄດ້ເນາະ. ມີແຕ່ວ່າໃຊ້ອັນບໍ່ແລ້ວ ເຮົາກໍຍັງບໍ່ໄດ້ເຫັນອັນເມຍເຈົ້າຢູ່ໃດ ລາວໄປທາງໃດ? ໂອ້ຍ ເມືອເຮັດອັນນັ້ນ ວຽກບ້ານການເມືອງ. ໂອ້ ເຮັດປູດິນຊິໝົກຊິເມັນ. ຫຼິ້ນບອກຫຼິ້ນໄພ້ຢູ່ແຖວວັດແຖວອັນນັ້ນພຸ້ນ. ຫວາຍ ຫຼິ້ນໄພ້ບໍ່ຊັ້ນ? ຊ່າງເວົ້າແທ້. ບໍ່ໄດ້ຈຸ ຫຼິ້ນກໍຫຼິ້ນ. ອໍ ຊຸມຜູ້ເພິ່ນຫຼິ້ນນັ້ນແຫຼະເນາະ. ນຶກວ່າເມຍ ຈຸມັກຫຼິ້ນ. ນຶກວ່າເມຍເຈົ້າກໍຫຼິ້ນນະ. ຫວາຍ ເບິ່ງບໍ່ຊົງແທ້ຊະດອກ. ປູຢາງປູທາງ ປູດິນຊີເມັນ. ເຈົ້າ ເຈົ້າ. ເກັບເງິນເກັບຫຍັງ. ເຮັດ ເພິ່ນກໍຢາກເຮັດ. ເຮັດແລ້ວວັດ ປູດິນຊິໝົກຊີເມັນແລ້ວ ແລ້ວແລ້ວ. ໂດຍ. ເຮັດນັ້ນຕໍ່ມາອີກ ບັດເຮັດປູດິນຊີເມັນ ຍັງເຮັດ ເພິ່ນເຮັດຫາກໍຮອດເດ້. ສ້ອມແຊມທາງບໍ່? ເຮັດທາງໃໝ່ບໍ່? ເຮັດທາງແບບປູດິນຊີເມັນ. ອໍ ເຮັດທາງປູຄອນກຣີດ. ດີແຫຼະ ດີແຫຼະເນາະ. ໂອ້ ພັດທະນາຫຼາຍເດ້ ມັນກໍຈະໄດ້ທ່ຽວງ່າຍເທົ່ານັ້ນແລ້ວຊັ້ນ. ເອີຍເນາະ. ມັນບໍ່ເປັນ ຄັນເມືອມັນບໍ່ເປັນມາ ເມືອມາບໍ່ເປັນເມືອ. ພໍແລ້ວ. ໄປຄັນຍ່າງຄັນອັນນີ້. ເອີ ຕູ້ ເຮົາຖາມນີ້ ອັນໝາກອັນນີ້ນັ້ນ ໝາກອັນນີ້ບໍ່ ໝາກອັນຕົ້ນລູຫັ້ນບໍ່? ເອີ ນະ ພີ່ນ້ອງເອີຍ ຖ້າສົມມຸດວ່າເຮົາປູກນີ້ ມັນຊິແຕກຢູ່ບໍ່ນີ້? ແຕກ. ແຕກບໍ່? ອອກເບ້ຍຄືກັນບໍ່? ເບ້ຍຄືກັນ. ເອີ ຕົ້ນມິດໃນມັນເດ້ພີ່ນ້ອງ. ນີ້ ວ່າຕົ້ນສີກອອກມາແຕ່ນີ້ນະ ນີ້ ຊິເປັນແນວນີ້ ເຫັນບໍ່? ຖ້າເພາະນີ້ຂຶ້ນເນາະ. ໂອ້ ໝາກຍາງໝາກຫຍັງນີ້ກໍ ຄືກັນແມ່ນບໍ່? ປູກເຮົາກໍໃຫຍ່ຄືກັນ. ເບິ່ງກ່ອນເດີ ເບິ່ງ ຂໍອະນຸຍາດເບິ່ງ. ໝາກຍາງໝາກອັນນີ້ເຮົາກໍກະເບ້ຍອັນເດ້ ພໍ່ເຖົ້າລາວປູກ 5-6 ປີແລ້ວ ດິນຊຸ່ມດິນນັ້ນມັນ ດິນດົງດິນຫຍັງມັນກໍຂຶ້ນງ່າຍນະ. ໝາກຍາງໝາກຫຍັງນີ້ ຄັນວ່າແບບເຮົາຢາກໄດ້ກ້າເບ້ຍກ້າຫຍັງ ນີ້ ໃນເພິ່ນເນາະ. ເຮົາເມືອປູກເມືອອັນນັ້ນກໍໄດ້ຄືກັນ ດິນຊຸ່ມດິນຫຍັງເຮົາຝັງ. ເອີ ພີ່ນ້ອງເອີຍເນາະ ວ່າແລ້ວກໍຍ້ອນໄປອີກຈັກໜ້ອຍ ທີ່ພໍ່ຕູ້ລາວວ່າຢາກໄດ້ຈັກ 10 ລ້ານພຸ້ນແຫຼະ ງົວໂຕໜຶ່ງນະ. ຖ້າວ່າ 10 ລ້ານນັ້ນ 10 ລ້ານກີບນັ້ນ ຊ່ຳເຮົາໄລ່ເງິນມື້ກີ້ນີ້ ປະມານ 11,500 ບາດ ເປັນເງິນໄທນະ. 10 ລ້ານເຈົ້ານະ. ນັ້ນແຫຼະ ກະໂຕລະ 15,000 ເດີ ສົມມຸດວ່າໄດ້ອີ່ຫຼີນະພີ່ນ້ອງເອີຍ ສອງໂຕ 30,000 ສາມໂຕນີ້ກໍ 45,000 ເນາະ. ແມ່ນ. ຖ້າສົມມຸດວ່າໄດ້ໂຕ 15,000 ນະ ແຕ່ວ່າບໍ່ທູນວ່າຄ່ອນຂ້າງຈະຍາກແຮງ ລາຄາງົວດຽວນີ້ ເອົາໄປເອົາມາແບ້ເປັນລາຄາກວ່າພີ່ນ້ອງ. ແບ້ນີ້ສອງໂຕນີ້ເຂົາຈຸບງົວໂຕນີ້. ເອີ ຂາຍງ່າຍພ້ອມຫັ້ນນະພີ່ນ້ອງ. ຂາຍກໍໄວ ໄວພ້ອມເນາະ ຕູ້ເນາະ. ພໍ່ຄ້າກໍຫາຄູ່ມື້. ເພາະວ່ານິຍົມ ສ່ວນຫຼາຍມີແຕ່ແບ້ດຽວນີ້. ແບ້. ງົວນີ້ນອກຈາກວ່າເປັນຂຶ້ນເຮືອນໃໝ່ ງານແຕ່ງບໍ່ ເຮັດບຸນບໍ່ເນາະ ຕູ້ເນາະ. ໂຕນີ້ນີ້ເພິ່ນອາໄສປະລິມານມັນຫຼາຍ ແບບງົວໂຕມັນໃຫຍ່ ອາໄສຊີ້ນມັນຫຼາຍຈັ່ງຊີ້ນະ ພີ່ນ້ອງ. ພວກແບ້ພວກຫຍັງນີ້ ຮ້ານອາຫານຂາຍແນວຢາກແນວກິນ ຮ້ານປີ້ງແບ້ຈັ່ງຊີ້. ແມ່ນ. ເພິ່ນຊື້ເຂົ້າຮ້ານນີ້ ໂອ້ຍ ພີ່ນ້ອງ ລາຄາຂາຍໄວພ້ອມ. ຂາຍກໍຂາຍໄວ. ເອີ ລາຄາມັນບໍ່ແພງ ກໍຊິວ່ານັ້ນນະ. ເອົາໄດ້ບວກໜຶ່ງກໍພໍແລ້ວ. ເອີ ຊິວ່າແນວໃດຊະເນາະ ກໍແນວມັນແຫຼະ ກຳໄດ້ເຂົ້າຮ້ານມັນນະ ເພື່ອຈ້າງຄົວອີກລາວກໍໄດ້ເນາະ. ບໍ່ໄດ້ເດ້ ແບ້ກໍໄດ້ລາຄາ ເຊັ່ນໂຕໃຫຍ່ໆນີ້ກໍໂຕ 2 ລ້ານ. ລ້ານ 5 ລ້ານ 6 ກວ່າລາຄາງົວ ແນວມັນ ງົວຍັງເກັ່ງກວ່າ ງົວ ແມ່ງົວນະຍັງເກັ່ງກວ່າ 2 ລ້ານ 3 ລ້ານ. ເອົາ ນີ້ແຫຼະພີ່ນ້ອງ ກໍຄືທາງບ່າວຕູນທີ່ຍັງບໍ່ທັນໄດ້ຂຶ້ນເຊໂປນ ກໍວ່ານີ້ແຫຼະ ຈະພູດຄຸຍ ເຄຍວຽກທາງນີ້ນຳເນາະ ມີເວລາແລ້ວກໍພຸ້ນກໍແລ່ນຂຶ້ນພຸ້ນນຳ ທາງເຮືອນນ້ອງໃຈດີເຂົາ ນ້ອງລ້ຽງ ນ້ອງແຕງຈິງ ນ້ອງກອງມີ ຢູ່ເຊໂປນພຸ້ນກໍໄດ້ພີ່ນ້ອງເອີຍ. ແລ່ນພຸ້ນແລ່ນພີ້ແຫຼະ ບ່າວຕູນກໍເນາະ ແບ່ງເວລາເອົາພີ່ນ້ອງ ຢູ່ ບໍ່ໄດ້ກໍຫຼາຍລູກ ແລ່ນນຳ ຈັກໜ້ອຍກໍຂຶ້ນພີ່ນ້ອງເອີຍ. ເຄຍທາງນີ້ໃຫ້ມັນແລ້ວກ່ອນເນາະ ຈັດແຈງທາງນີ້ໃຫ້ມັນແລ້ວ ແລ້ວກໍຈັ່ງວ່າກັນ. ໃສເນາະ ນ້ອງພັດໄຊບັດນີ້ ນ້ອງພັດໄຊເອີຍ ໄປທາງໃດລະ? ອໍ ຢືນລົມຢູ່ຫັ້ນ. ເອົາ ດຽວຖ້ານ້ອງເພິ່ນມາຈັກໜ້ອຍໜຶ່ງພີ່ນ້ອງເອີຍເນາະ ໃຫ້ເພິ່ນອັນໂອ້ລົມກັນກ່ອນ. ມາພີ່ນ້ອງເອີຍ ມາພີ້ລະບັດນີ້ ພໍດີຖ້ານ້ອງເພິ່ນ ພໍດີຖ່າຍຄລິບຖ່າຍຫຍັງຢູ່ເນາະ ຕໍ່ກັນເນາະ ກໍພໍດີຄື ໂດຍ ກໍພໍດີທາງບ່າວຕູນໄດ້ເວົ້າໄປຫັ້ນແຫຼະ ກໍໄດ້ພູດຄຸຍໄປນຳໄດ້ແຫຼະກັບນ້ອງເພິ່ນ. ໂດຍ ກໍທາງຊ່ອງຂອງອ້າຍອີກຮອບໜຶ່ງເນາະ. ໂດຍ ກໍຄືທາງນ້ອງເພິ່ນນີ້ກໍ ທາງນ້ອງນ້ອຍນີ້ກໍຄືຮູ້ຫັ້ນແຫຼະ ນ້ອງເພິ່ນກໍວ່າຕັດສິນໃຈ ງົບທີ່ມີນີ້ເອົາມາເຮັດເຮືອນຊະອ້າຍ ວ່າຊັ້ນ. ໂດຍ ເພິ່ນເອົາເຮືອນເນາະ ເວົ້າງ່າຍໆ. ແມ່ນ ເລືອກເຮືອນ. ກໍມີແຕ່ວ່າທາງອ້າຍນີ້ກໍຈະໂອ້ລົມກັບເຈົ້າຫັ້ນແຫຼະ. ໂດຍ ໃນງົບນຳເຈົ້ານຳແດ່ ໃນງົບນຳອ້າຍນຳແດ່ ກໍເລີຍຄິດວ່າຖ້າສົມມຸດວ່າມັນຈຸບໃນສ່ວນເຄື່ອງເຮືອນໄມ້ນີ້ ໄມ້ພວກເຮັດພວກໂຄງຫຼັງຄານະ. ໂດຍ ຂຶ້ນໂຄງ ຂຶ້ນໂຄງໄວ້ຈັ່ງຊີ້ນະ. ຖ້າວ່າມັນໄລ່ເບິ່ງແລ້ວ ຖ້າວ່າມັນພໍແລ້ວ ອ້າຍວ່າຢາກສັ່ງອັນຊຸດໂຕນັ້ນມາໃຫ້ເພິ່ນ. ໂດຍ ເອົາໂຕໄມ້ກ່ອນ. ອ້າຍຊິສັ່ງມາເລີຍບໍ່ ແນວໃດ? ກໍອ້າຍຍັງເບິ່ງກ່ອນວ່າ ດຽວຊິແຊັດຖາມທາງເບົາລີກ່ອນມື້ແລງ ວ່າມັນ ເທົ່າໃດບໍ່? ແມ່ນ ວ່າມັນເບິດເທົ່າໃດຫັ້ນນະ. ໂດຍ ແນວນັ້ນກໍໄດ້ ເຈົ້າແຊັດຖາມລາວໂລດ ແລ້ວກະບັດເຮົາໄດ້ເບິດ ເຮົາ ເຈົ້າຊິສັ່ງມາກໍສັ່ງມາໂລດ ແລ້ວກະ ຍ້ອນວ່າແບບມັນ ເຮົາຢ່າງໜ້ອຍເຮົາຮູ້ລາຄາແຫຼະ ເບິດເທົ່ານັ້ນລ້ານເທົ່ານີ້ລ້ານ ແລ້ວເຮົາມາໄລ່ເບິ່ງເງິນເຮົາ. ໂດຍ ຖ້າວ່າມັນບໍ່ພໍເນາະ ພໍບໍ່ພໍ ຖ້າວ່າງົບນຳເຈົ້າກັບອ້າຍມັນພໍ ກໍແມ່ນເຮົາກໍຈັດແຈງມາໃຫ້. ໂດຍ ນັ້ນນະ ແລ້ວກໍ ຊິພໍສ່ຳໃດວ່າຊັ້ນຊະເນາະ. ແມ່ນ ນັ້ນນະ ສ່ຳໃດກໍເອົາສ່ຳນັ້ນກ່ອນຫັ້ນແຫຼະພີ່ນ້ອງເອີຍ ເພາະວ່າງົບກໍລວມໆ ຄັນເປັນເງິນບາດກໍປະມານ 20,000 ປາຍ ລວມກັນຫັ້ນນະເນາະ. ໂດຍ ຄະແນນສະເພາະຂອງນ້ອງ ຄັນເປັນເງິນກີບກໍ 10 ກວ່າລ້ານ 14 ພີ່ນ້ອງເອີຍ 14 ລ້ານ ຕົວເລກກົມໆ ແມ່ນ ວ່າຊັ້ນຊະ. ຄືວ່ານຳນ້ອງນີ້ກໍປະມານໝື່ນໄດ້ໜ້ອຍ ນ້ອງເອີຍ 12,000 12,000. ໂດຍ ແລ້ວກໍຈັ່ງໄລ່ເບິ່ງວ່າເປັນກີບມັນໄດ້ເທົ່າໃດເນາະ. ແມ່ນ ແມ່ນ ເພາະວ່ານຳອ້າຍນີ້ກໍຄືເວົ້າ ຄະແນນວ່າຊິສັ່ງມື້ອື່ນແລ້ວ ເຮົາຊິໄປແລກເງິນຫັ້ນນະ ຊິໄປແລກເງິນກີບ ເພາະວ່າເພິ່ນຕ້ອງເອົາເງິນກີບແລ້ວເນາະ. ແມ່ນ ເອົາເງິນກີບມັນງ່າຍກວ່າຫັ້ນນະ. ແມ່ນ ເຮົາກໍຊິໄປແລກເງິນກີບມາ. ມີແຕ່ວ່າດຽວອອກມື້ນີ້ ດຽວອ້າຍຊິໂທຖາມເບິ່ງເບົາລີກໍໄດ້ ໂອເຄ ເພາະວ່າ ດຽວມື້ແລງເຮົາຈັ່ງ ແມ່ນ ດຽວຈັ່ງຄ່ອຍຄຸຍກັນ ວ່າຊິສັ່ງມາມື້ອື່ນມື້ຮືບໍ່ ຄືແນວໃດ. ໂດຍ ຮ້ານຢູ່ໃນນີ້ກໍມີຢູ່ແລ້ວເນາະ ເບົາລີລາວສັ່ງຢູ່ໃສ? ກໍບໍ່ຮູ້ຈັກ ເບົາລີນະ ຜູ້ໄດ້ຍິນບໍ່ຊ່າງເວົ້ານະ ສັ່ງມາແຕ່ບ້ານບໍ່ຊ່າງຜູ້ໃດ ນາກອຍໂຄກບໍ່? ທາງມາແຕ່ພຸ້ນບໍ່? ມາແຕ່ພຸ້ນຜູ້ໃດ ເຂົາສົ່ງຢູ່ ລາວວ່າ ລາວວ່າເຂົາກໍສົ່ງຄືກັນ ສັ່ງມາພຸ້ນກະ ໄກຢູ່ຊັ້ນ ຄຳວ່ານະ. ແມ່ນ ລາວສັ່ງມາແຕ່ພຸ້ນລາວວ່ານະ. ດຽວຖາມເບິ່ງວ່າມັນໄດ້ຄຳຕອບຈັ່ງໃດ ດຽວອ້າຍຊິແຊັດບອກອີກເທື່ອໜຶ່ງ ແລ້ວມື້ອື່ນເຮົາກໍມາຊື້ໃຫ້ ລາວວ່າບໍ່ເກີນ 12 ລາວວ່າ ໄດ້ຍິນຄ່າວໆຫັ້ນນະ. ໄດ້ຍິນບໍ່ຊ່າງລາວກໍເວົ້າ ລາວວ່າບໍ່ເກີນ 12 ລ້ານ ລາວວ່າສະເພາະຄ່າໄມ້. ປະມານ 12 ລ້ານ. ແມ່ນ ກໍຊິພໍຢູ່ເນາະ ເຫຼືອຢູ່ ຊິພໍໄດ້ຢູ່ ສາທຸນະ ຄັນມັນເຫຼືອນະ. ໂດຍ ເຫຼືອສະເພາະຊື້ໄມ້ໄດ໋ ບໍ່ແມ່ນອັນນັ້ນໄດ໋ ອັນອະນຸຊິງອີກ ຊ່າງອີກ ຄ່າຊ່າງອີກ ແລ້ວກໍລົບອີກເນາະ. ເຊີລາອີກ ໄມ້ເຊີລາອີກ. ໂຕນັ້ນລະຈັ່ງວ່າກັນ. ໂດຍ ເອົາມາເປັນໂຕນີ້ກ່ອນເນາະ. ແມ່ນ ເອົາຕາມງົບຫັ້ນແຫຼະ. ງົບກ່ອນ. ງົບເຮົາມີສ່ຳໃດເຮົາກໍເອົາສ່ຳນັ້ນ. ແມ່ນ. ເພາະມັນເບິດແລ້ວກໍ ຄັນບໍ່ມີທາງໃດເພີ່ມເຕີມເຂົ້າມາ ເຮົາກໍໂຈະ. ໂດຍ. ຖ້າວ່າມີເຂົ້າມາເພີ່ມເຕີມ ເຮົາກໍດຳເນີນການຕໍ່ໃຫ້ກັບນ້ອງເພິ່ນນັ້ນແຫຼະ. ແມ່ນ. ເຮັດໄດ້ ຖືຢູ່ນະຕອນນີ້ ງົບນ້ອງທັງນ້ອງນ້ອຍນີ້ແມ່ນທັງບ່າວຕູນກັບນ້ອງພັດໄຊນີ້ແຫຼະພີ່ນ້ອງເອີຍ. ຫຼັກໆເນາະ. ຫຼັກໆເລີຍ. ກໍມີ ຄືວ່າເຫັນບ່າວນິວກໍຄືວ່າຫຼັກ 1,000 ບໍ່? ທາງນ້ອງນິວກໍມີ 1,000 ບໍ່? ປະມານນັ້ນບໍ່? ກໍດີແລ້ວ. ໃຈກໍຄືວ່າບ່າວໄລກໍມອບໃຫ້ເພິ່ນບໍ່ຊະ? ເຫັນໃນຄລິບມາ. ເທົ່າໃດ? 300,000 300,000. ອໍ ກໍໜ້າຈະອັນໃຫ້ນ້ອງເພິ່ນໃຊ້ຫັ້ນແຫຼະ ເປັນທາງຜູ້ໃຫຍ່ທາງຝັ່ງໄທ ເຫັນທາງບ່າວໄລວ່າຫັ້ນນະ. ໂດຍ. ມີແຕ່ເອົາຕາມນັ້ນເນາະນ້ອງເນາະ. ໂອເຄ. ມັນເປັນຈັ່ງໃດດຽວເຮົາຄ່ອຍບອກແຊັດກັນ. ໂດຍ. ມາວ່າສັ່ງມາມື້ອື່ນກະໄດ້ເບິດ ເພາະວ່າຢ້ານເຈົ້າຫັ້ນແຫຼະ ຢ້ານເຈົ້າຈະຂຶ້ນເຊໂປນມື້ຮື. ແມ່ນ ກໍຄິດຢູ່ ບ່າວຕູນກໍເລີຍວ່າຈັດແຈງໃຫ້ທາງນີ້ກ່ອນວ່າ. ແມ່ນ. ໃຫ້ມັນທ່ວງມັນທັນແຕ່ລະຈຸດແຕ່ລະງານ ໃຫ້ມັນແລ້ວ ແລ້ວກໍຈັ່ງມັນຈັ່ງສະບາຍຫັ້ນນະ. ໂດຍ ໃຫ້ໄປກ່ອນກໍໄດ້ເນາະ. ໃຫ້ມັນເປັນຂັ້ນເປັນຕອນໄປວ່າຊັ້ນຊະເນາະ. ເອົາແລ້ວບໍ່ ເປັນຂີ້ຫິດນະ ໃຊ່ຢາ. ຂີ້ກາກບໍ່ຈັກ. ຢ່າມາ ຢ່າມາ ບໍ່ຢາກໃກ້ປານໃດດອກ. ຂີ້ກາກບໍ່ຈັກ. ເອົາເຄາະຫົວໄດ້ນີ້. ເອົານັ່ງດີໆ ເອົາ ເພິ່ນຊິລົມນຳນີ້. ເປັນແນວໃດ? ໂດຍ. ເປັນຕຸ່ມ. ແມ່ນເລີຍ. ໂອ້ຍ ມັນຮ້ອນຊື່ໆ ຊິເປັນຫຍັງເດ້ ໄດ້ຢູ່ດອກ. ສະບາຍດີເດີ. ເຈົ້າ ເຈົ້າ ສະບາຍດີ. ນີ້ແຫຼະ ອ້າຍກໍໄດ້ວ່າໂອ້ລົມກັນນີ້ແຫຼະ ກໍນີ້ ແຕ່ວ່າອັນທາງນ້ອງນິວມີຢູ່ບໍ່ ງົບ? ມີ 1,000 ບໍ່? 1,000 ບາດເນາະ. ໂດຍ. ອໍ ໂອເຄ. ສະແດງວ່າມີແຕ່ນຳອ້າຍບ່າວນິວ ແລ້ວກໍບ່າວຕູນເນາະ. ໂດຍ ແມ່ນ. ສາມຄົນເນາະ. ບໍ່ແມ່ນຫຍັງດອກ ຊິຖາມ ເຂົາວ່າຢ້ານມັນບໍ່ພໍກໍພໍໄດ້ຄິດເຫັນນະນະ. ແມ່ນ ມັນກໍບໍ່ພໍຈັກ 500,000 ຊະ ພໍໄດ້ຍິງໄປນັ້ນນະ. ໂດຍ ໂດຍ. ພໍໄດ້ຕື່ມໃສ່ກັນ. ແມ່ນ ບາງເທື່ອບໍ່ພໍໄມ້ສອງເສັ້ນເນາະ. ຈົບແລ້ວໂຕນີ້ ກໍໄດ້ຄິດເຫັນນະນະ. ໂດຍ. ກໍຫາຜູ້ນຳກັນຫັ້ນແຫຼະເນາະ. ໂດຍ. FC ຜູ້ໃຫຍ່ເພິ່ນກໍຊິໄດ້ຮູ້ນຳ ນີ້ແຫຼະ ກໍເລີຍວ່າຢາກເອົາມາໃຫ້ມັນເປັນຊຸດເປັນຊຸດມາ. ໂດຍ. ຢ່າງໜ້ອຍ ພໍໂຕໃດກໍໂຕນັ້ນ. ຢ່າງໜ້ອຍກໍໃຫ້ FC ເພິ່ນຮູ້ ແລະ ຜູ້ໃຫຍ່ໃຈດີເພິ່ນເຫັນນຳ. ໂດຍ. ວ່າງົບເຮົາມີສ່ຳນີ້ສ່ຳນີ້ ໄດ້ສ່ຳນີ້ເດີ. ໂດຍ. ແມ່ນ. ເພື່ອເພິ່ນຢາກຊົດຢາກຊ່ອຍເຂົ້າມາອີກ. ແມ່ນ. ອາດຈະເປັນຄ່າຊ່າງບໍ່ ຫຼືແຜ່ນອາລູຊິງບໍ່ ເຫຼືອໂຕໃດເນາະ. ຈັ່ງວ່າກັນ ຫັ້ນນະ ພີ່ນ້ອງເອີຍ ກໍໄດ້ວ່າຈັດແຈງໃຫ້. ໂດຍ. ຟັງເບິ່ງເດີ. ໂດຍ ໂດຍ. ມື້ອື່ນ. ໂດຍ ໂດຍ. ດຽວອ້າຍປຶກສາຫາລືກັນກ່ອນ. ໂດຍ. ກັບທີມງານນີ້ແຫຼະ ໃຫ້ມັນໄດ້ ບໍ່ຍາກຫຍັງກະອອກມາແຕ່ເຊົ້າກໍໄດ້ເນາະ. ໄດ້ຄຳຕອບມາຫຍັງແລ້ວກະຈັ່ງວ່າກັນ. ປະມານ 8-9 ໂມງແຫຼະ ພຸ້ນແຫຼະ ຖ້າທີ່ໃໝ່ພຸ້ນກໍໄດ້. ໂດຍ. ຢ່າຕື່ນສວຍໄດ໋. ໂດຍ. ຕື່ນສວຍ 3 ບາດ ຄືຕີໂປ່ງນີ້ ຕີກອງນີ້ ຕຸ້ຍ ຕຸ້ຍເດ້ບໍ່? ຕຶງ ຕຶງ ຕຸ້ຍເລີຍ. ໄດ້ ບໍ່ສາຍດອກ ບໍ່ເຫັນ. ໂອເຄ ໂອເຄ. ສາຍແລ້ວກໍຊິແກ່ເລີຍໄປເລີຍແຫຼະ ໃຫ້ມັນແກ່ເລີຍໄປເລີຍ. ໃຫ້ໂຕໄປແບກເອງ. 9 ໂມງ 10 ໂມງພຸ້ນລະ. ໂຄ້ງມືບ້ານເຮົາພຸ້ນລະ ລົງເຮືອນເຮົາເສີຍ. ເຮືອນເຮົາກໍຍັງຂາດຢູ່ເດ້. ຂາດຫຍັງ? ມີແຕ່ເຮົາຊິ ຂາດທຸກຢ່າງ. ມີແຕ່ໄປປຸກຖຽງນາມາແລ້ວ. ຖຽງນາຍັງບໍ່ມີຢູ່ ເຍາະເນາະ. ເອົາຕາມນັ້ນເນາະ. ຄິວເດ້. ຕາມນັ້ນແຫຼະ ຂອບໃຈທັງນ້ອງຫຼາຍໆເດີ ຂອບໃຈຫຼາຍໆ. ໄປ ບັດນີ້ເມືອເຮົາ. ເມືອແລ້ວ. ເມືອແລ້ວ ເມືອແລ້ວ ຄ່ຳແລ້ວ. ຢ້ານຕິດເຊື້ອໂລກເດ້ ເປັນຫຍັງດອກ. ສະບາຍດີ ສະບາຍດີ. ສະບາຍດີ. ໂອ້ຍ ເປັນແນວໃດເລີຍບາດນີ້ ຄືຊິລຶ້ງຊິລິ້ງຢູ່. ໂດຍ ໂອເຄ ເອົາ ມີແຕ່ຕາມນັ້ນ ແຈ້ງເດີ. ໂອເຄ ໂອເຄ ພີ່ນ້ອງເອີຍ ໄປ ຂອບບຸນຂອບຄຸນຫຼາຍໆ. ຜິດພາດເນາະ. ໂດຍ ໂດຍ ຢູ່ດີມີແຮງ. ໃສ ໂອ້ຍ ເຊົາ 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 ຂ້ອຍຢ້ານແລ້ວ ຂ້ອຍຢ້ານແລ້ວ ເວົ້າເລື່ອງໄກ່ນີ້. ບໍ່ ແຕ່ວ່າໂຕນີ້ນະ ຜູ້ນີ້ນະໄດ້ຢູ່ ກັບໄກ່ນີ້ໄປນີ້ໄດ໋. ໄປເລີຍຕິ. ເຫັນບໍ່ຂອງບ່າວຍາວ? ເນາະ ລ່າສຸດຕິ. ຮຽບຮ້ອຍແລ້ວ. 7 ມື້ບໍ່ລະວະ? ທິດໜຶ່ງ ຍ່າງຜ່ານຊື່ກໍຜິດແລ້ວວະ. ໂອ້ຍ ໄປກ່ອນເດີພີ່ນ້ອງ ຢູ່ດີມີແຮງ ສະບາຍດີເດີ.